ກິນເຂົ້າກັນເບິດແລ້ວບໍ່? ທາງນີ້ກຳລັງຊິອອກໄປຫາກິນເຂົ້າເນາະ ແລ້ວກໍອອກໄປ ໄປຮອດກໍເລີຍຕັດສິນໃຈກິນເຂົ້າປຽກ ເພິ່ນກໍຊິເສີບຜັກກ່ອນເນາະ. ອັນນີ້ຄືຜັກກັບຂອງເພິ່ນ ເພິ່ນກໍຈະມີມະນາວ ຄືມັກແຮງໃດ໋ ກິນເຂົ້າປຽກ ກິນເສັ້ນອີ່ຫຍັງຕ່າງໆ ຄືຊິຂາດມະນາວບໍ່ໄດ້ ແລະ ໃນທີ່ສຸດເຂົ້າປຽກກໍມາຮອດແລ້ວເນາະ. ໜ້າແຊບບໍ່? ເປັນຕາແຊບຢູ່ເດ້ເນາະ. ໂອ້ ກຳລັງຮ້ອນໆເລີຍ ມື້ນີ້ອາຫານທ່ຽງ ຄືກິນເຂົ້າປຽກ ກິນອາຫານແບບເບົາໆເນາະ. ພິກໄທນີ້ກໍຄືຂາດບໍ່ໄດ້ ໄດ້ມັກແຮງ. ກິນເສັ້ນນີ້ຄືຕ້ອງມັກໃສ່ ອັນດັບແລກຄືພິກໄທ ຕໍ່ມາຄືໝາກນາວ. ກໍຄືກຳລັງຊິບອກວ່າເຄື່ອງປຸງທັງໝົດທັງມວນຫັ້ນນະ ກໍບໍ່ຄ່ອຍປຸງອີ່ຫຍັງຫຼາຍເດ້ ໃສ່ແຕ່ພິກໄທກັບໝາກນາວເທົ່ານັ້ນ ແລ້ວກໍຊີມເບິ່ງ ຄັນມັນຍັງບໍ່ສົ້ມພໍ ກໍຍັງຊິຫາອັນອື່ນມາໃສ່ ກໍທີ່ແບບມັນທີ່ມີລົດຊາດສົ້ມຫັ້ນນະ. ຄັນແຕ່ຖ້າວ່າໝາກນາວມັນຫຼາຍຫັ້ນແຫຼະ ກໍຄືບໍ່ໄດ້ໃສ່ຢ່າງອື່ນແນວໃດ. ອັນນີ້ມັນ ໝາກນາວມັນໜ້ອຍ ກໍເລີຍວ່າໃສ່ຊອດຕື່ມຫັ້ນນະ. ໂດຍປົກກະຕິກໍຊິໃສ່ແຕ່ສອງຢ່າງ ແລ້ວກໍຄືກິນເລີຍ ຄືຊິບໍ່ໄດ້ປຸງອີ່ຫຍັງຫຼາຍຄືຄົນອື່ນໃດ໋. ຄືຈະເປັນຄົນແນວນັ້ນ ແລ້ວກໍຊິໃສ່ຢູ່ຜັກກັບອີ່ຫຍັງເລັກນ້ອຍຫັ້ນນະ ກໍບໍ່ໄດ້ໃສ່ຫຼາຍ. ແລ້ວຄືຜັກຫອມລາບນີ້ກໍຄືກິນບໍ່ເປັນເນາະ ຄັນຊິວ່າກໍວ່າ ເວົ້າສັບບ້ານເຮົາກໍຄືວ່າບໍ່ມັກ ບໍ່ຄ່ອຍມັກຫັ້ນນະ. ແຕ່ວ່າຖາມວ່າກິນໄດ້ບໍ່ ກໍກິນໄດ້ຢູ່ ແຕ່ວ່າບໍ່ຄ່ອຍໃສ່ຫັ້ນນະ. ແຕ່ຖ້າມີສະຫຼັດອີ່ຫຍັງກໍຄືຊິກິນໄດ້ ແຕ່ຜັກອື່ນໆກໍບໍ່ປານໃດ. ສຳລັບອັນກິນເຂົ້ານອກບ້ານ ຫຼືວ່າປະເພດເສັ້ນອີ່ຫຍັງນະ ຂ້ອຍຈະບໍ່ຄ່ອຍປຸງເດ້ເຈົ້າ ແບບຊິໃສ່ແຄ່ສອງຢ່າງ ກໍຄືໝາກນາວກັບພິກໄທເທົ່ານັ້ນ ແລ້ວກໍຄືກິນເລີຍ ເພາະວ່າເຂົາເຈົ້າປຸງມາໃຫ້ມັນແຊບແລ້ວ ກໍບໍ່ຢາກປຸງ ແລະ ແລ້ວທີ່ສຸດກໍກິນແລ້ວ ເອື້ອຍກໍນັ່ງຖ້າ ຄືກິນເຂົ້າກໍຊ້າ ເຮັດຫຍັງກໍຊ້າ ແລະ ຫຼັງຈາກນັ້ນກິນແລ້ວ ແລ້ວກໍພາກັນເມືອ ສອງເອື້ອຍນ້ອງຂີ່ລົດເມືອພັກຜ່ອນກ່ອນເດີ.